ກາບທັກທາຍສະບາຍດີ ແລະ ສະຫວັດດີເພື່ອນໆ ສູ່ຄູ່ສູ່ຄົນ. ມື້ນີ້ກະຂ້ອຍຊິມາອັບເດດຊ່ອງທຸກຄົນເດີ. ຊ່ອງຂ້ອຍລະ ດຽວນີ້ຂ້ອຍກະຜິດປົກກະຕິໜ້ອຍໜຶ່ງ, ແຕ່ຂ້ອຍກະເຄີຍລົງຄລິບ ກະລົງແບບວ່າບໍ່ໄດ້ປິດຄຳເຫັນ, ແຕ່ວ່າເປັນຫຍັງ ມີສາເຫດຫຍັງຂ້ອຍກໍຍັງບໍ່ຮູ້. ຄັນຄິດວ່າຂ້ອຍກໍບໍ່ເກັ່ງທຸກຄົນເລີຍ, ບໍ່ເກັ່ງໄປຝ່າຍຄອມເນາະ, ວ່າງ່າຍຊະ ຂ້ອຍກໍເປັນຄົນແບບວ່າຄົນບ້ານນອກຄອກນາ, ບໍ່ເຄີຍໄດ້ຫຼິ້ນຄອມພິວຕົງພິວເຕີ ວ່າງ່າຍຊະ. ເຄີຍແຕ່ໄປໄຮ່ໄປສວນທຸກຄົນເລີຍ. ມີແຕ່ຂໍໂທດຂໍອະໄພເພື່ອນໆ ສູ່ຄູ່ສູ່ຄົນຫຼາຍໆ. ມີແຕ່ຂ້ອຍກະເຫັນຄລິບເພື່ອນໆ ສົ່ງລົງມາກະ ຂ້ອຍກະໄດ້ເຂົ້າຊົມ. ມີແຕ່ເພື່ອນໆ ກະເຂົ້າຊົມ ກະເມັ້ນບໍ່ໄດ້ກະກົດຖືກໃຈໃຫ້ກະຍັງດີເພື່ອນໆ ເລີຍ. ຖືວ່າຄລິບນີ້ກະອັບເດດຊ່ອງກະແມ່ນເນາະ. ຖືວ່າຄັນວ່າເປີດຄຳເຫັນໄດ້ກະຄືຊິໄດ້ທຸກຄົນ, ຄັນເປີດບໍ່ໄດ້ກະຄືວ່າຂ້ອຍກະບໍ່ຈັກແນວຊິເຮັດ. ຊ່ອງຂ້ອຍກະບໍ່ແມ່ນແບບວ່າ ວ່າງ່າຍກະບໍ່ແມ່ນຂ້ອຍສ້າງເອງ, ໃຫ້ອາຈານບ່າວຄຳໂມນ ເພິ່ນກະຢູ່ໄກ, ເພິ່ນກະຢູ່ແຕ່ເມືອງທ່າແຂກ, ຂ້ອຍກະຢູ່ແຕ່ເມືອງມະຫາໄຊ. ໄກກັນກະເກືອບ 100 ກວ່າກິໂລທຸກຄົນ, ຄວນຈະໄປຫາກັນໄດ້ກັນເນາະ. ເອົາແລ້ວກະໄປນຳກັນທຸກຄົນ. ມື້ນີ້ກະຂ້ອຍຊິໄປມື້ໜ້າທຸກຄົນເດ້, ໄປເບິ່ງກ້າ ແລ້ວກະຜັດເຂົ້າ ແລ້ວກະຊິອອງເຂົ້າ ເຂົ້າດົງມື້ນີ້. ອອງເຂົ້າ ເຂົ້າໄປປູກເຂົ້າທຸກຄົນ. ຂ້ອຍກະເຮັດໄຮ່ແດ່ ແຕ່ວ່າໄດ້ແຕ່ຖ່າຍວິວໃຫ້ທຸກຄົນເຫັນຕອນອອງທຸກຄົນເດ້. ຄັນວ່າຕອນນຳໄຮ່ແລ້ວ ຂ້ອຍຢ້ານແບັດເຕີຣີຂ້ອຍເບິດ ແລ້ວຂ້ອຍກໍຊິໄດ້ຖ່າຍປະມານນັ້ນ, ເພາະວ່າໂທລະສັບຂ້ອຍກະຫ່າງໆ ທຸກຄົນເອີຍ, ວ່າງ່າຍຊະເນາະ. ດຽວນີ້ກະຂ້ອຍກະຢູ່ໃນກາງບ້ານທຸກຄົນເອີຍ. ຖືວ່າການຜັດເຂົ້າກໍປະມານນີ້ທຸກຄົນ. ຄົນບ້ານນອກຄອກນາ ວ່າງ່າຍຊະ. ຜັດແລ້ວກໍຂ້ອຍກໍອອງໄປປູກທຸກຄົນເດີ, ປູກຢູ່ສວນ. ແຕ່ວ່າຂ້ອຍຊິບໍ່ໄດ້ຖ່າຍໃຫ້ເພື່ອນໆເຫັນ, ອັນທີ່ໄດ້ຖ່າຍກໍແບບວ່າຊ່ວງໄລຍະຂ້ອຍໄປ ເພາະວ່າຢ້ານແບັດເຕີຣີເບິດ ຄືຂ້ອຍວ່າແຫຼະທຸກຄົນເດີ. ການຜັດກະ ສາເຫດກະຜັດເອົາໂຕມັນ ໂຕເຂົ້າລີບທຸກຄົນເດີ, ຍັງເຫຼືອໂຕມັນເປັນໝາກສົດ ໄປງ່າຍເນາະ. ປະມານນີ້ທຸກຄົນເດີ. ເອົາ ຜັດແລ້ວກະໄປໃສ່ເປົາທຸກຄົນເດີ, ປະມານນີ້ລະ. ກະບໍ່ມີຫຍັງຫຼາຍດອກທຸກຄົນເດີ. ເປົາກະເປົານີ້ທຸກຄົນເດີ. ໝົດຫຼາຍເນາະເວີຍ. ຊື້ໄດ້ບໍ່? ລອງເບິ່ງ ໃສ່ເປົາແລ້ວກໍອອງທຸກຄົນເດີ. ເມັດດີຂະໜາດທຸກຄົນ, ເປັນເຂົ້າໄລ່ທຸກຄົນເດີ, ເຂົ້າໄລ່ເຂົ້າສວນ, ບໍ່ແມ່ນເຂົ້ານາທຸກຄົນເດີ. ກິນນີ້ແຊບດີ ໄດ້ເມັດຂາວທຸກຄົນເດີ. ຖືວ່າອອກຈາກເປົາແລ້ວກະຜັດຕໍ່. ແດດເນາະທຸກຄົນ ມື້ນີ້ຝົນຕົກ, ວານນີ້ຝົນຕົກກະຕົກຫຼາຍເຕີບ. ຜັດທີ່ເດີມ ເອົາເປັນຝຸ່ນຕົ້ນມະຫຍັງວະ ມະສີດາບໍ ມະນ້ອຍໜ້າ ຂ້ອຍກໍຍັງບໍ່ຮູ້ທຸກຄົນ. ຖືວ່າຢູ່ນາທຸກຄົນເດີ, ຜັດເຂົ້າກໍຜັດເຂົ້າຢູ່ນາມື້ນີ້. ຜັດໄດ້ແລ້ວກໍອອງ ຄືວ່າ ຄືຂ້ອຍເວົ້າຫັ້ນລະທຸກຄົນເດີ, ຄືຂ້ອຍວ່າຫັ້ນລະ. ຖຽງນາກໍປະມານນີ້ທຸກຄົນນະ, ຄືທຸກຄົນໄດ້ເຫັນແລ້ວ, ຂ້ອຍກໍຫຼາຍຄັ້ງແລ້ວມາຖ່າຍນີ້ກໍຢ່າພາເບີທຸກຄົນເດີ. ອັນນີ້ລະເປັນລີບທຸກຄົນເອີຍ ເປັນເຂົ້າລີບ. ໂຕທີ່ເຫຼືອກະເປັນເຂົ້າດີ ງ່າຍເນາະ. ເວລາເຮົາໄປໃສ່ໄປສັກ ຜົນອອກມາກະດີທຸກຄົນເອີຍ. ເອົາ ບາດນີ້ຜັດເຂົ້າແລ້ວກໍຄ່ອຍຊິໄປເບິ່ງກ້າກ່ອນທຸກຄົນເດີ ເບິ່ງກ້າທີ່ສັກໄວ້ໄດ້ປະມານ 2 ອາທິດ ແລ້ວກະຊິໄດ້ໄປເບິ່ງກ່ອນທຸກຄົນເດີ ບາດນີ້ ຜົນມັນອອກສ່ຳໃດແລ້ວເນາະ. ຖືວ່າກ້າກະກຳລັງຍາວທຸກຄົນເດີ ກຳລັງເກີດຜົນດີທຸກຄົນ. ຖືວ່າລໍປະມານ 2-3 ທິດ 2 ທິດປາຍ 3 ສັບດາທຸກຄົນເດີ. ຖືວ່າຜົນລົງມາໄດ້ດີ ແລ້ວກະຊິໄດ້ປັກດຳນະທຸກຄົນເດີ ເພາະວ່າແຖວຊົນນະບົດຄືບ້ານຂ້ອຍກະປະມານນັ້ນ ເຖິງລະດູຍາມໄຮ່ຍາມນາກະຊິໄດ້ປັກດຳເຂົ້າ ເຖິງຍາມກ່ຽວກະຊິໄດ້ກ່ຽວທຸກຄົນເດີ. ຫຼາຍຄົນກະຄືຊິຮູ້ເນາະ ຊີວິດຊາວນານີ້ ຊີວິດທຳນານີ້ ເຮັດນານີ້ກະວ່າງ່າຍກະບໍ່ງ່າຍ ວ່າສະບາຍກະບໍ່ສະບາຍ ວ່າຍາກກະບໍ່ຍາກ. ຄັນເຮັດແລ້ວກະ ທຳແລ້ວກະເປັນຕາທຸກຄົນ ເປັນຕາເຮັດເປັນຕາໄປທຸກຄົນເອີຍ. ຈຸດນີ້ລະກຳລັງປົ່ງທຸກຄົນເອີຍ ກຳລັງປົ່ງຍອດ ປະມານນີ້ທຸກຄົນເດີ. ແຕ່ວ່າສອງຝ່າຍເນາະ ຝ່າຍນີ້ລະ ປະເພດຂ້ອຍລະ ນາຂ້ອຍລະ ຖືວ່າເຂົ້າສອງຢ່າງ ສອງພັນເຂົ້າ ພັນນີ້ຕ່າງຫາກ ແລ້ວກໍພັນນີ້ຕ່າງຫາກທຸກຄົນເດີ. ແບບວ່າຈຸດໜຶ່ງລະພັນ ທາງນີ້ລະເປັນເຂົ້າດໍ ຈຸດນີ້ລະເປັນເຂົ້າງັນ ເຂົ້າຫອມທຸກຄົນເອີຍ ເຂົ້າຫອມທຳມະຊາດ ເມັດສວຍງາມດີທຸກຄົນ. ເອົາ ວ່າແລ້ວກະຊິພາທຸກຄົນໄປສວນກ່ອນທຸກຄົນເດີ. ຄລິບນີ້ກໍປະມານນີ້ທຸກຄົນເດີ. ຖືຂໍຂອບບຸນຂອບຄຸນເພື່ອນໆທຸກຄູ່ທຸກຄົນ ໄດ້ເຂົ້າຮັບຊົມ ແລະ ໃຫ້ກຳລັງໃຈ ກົດຖືກໃຈທຸກຄົນເດີ. ຖືວ່າຊ່ອງຂ້ອຍຍັງບໍ່ທັນໄດ້ແກ້ໄຂອັນການຄອມເມັນໄດ້ກະ ຂ້ອຍກະຍັງຊົມເພື່ອນໆທຸກຄົນ ຂ້ອຍກະຍັງເຂົ້າໃຈຢູ່ທຸກຄົນເດີ. ກະບໍ່ແມ່ນຂ້ອຍປິດເອງ ວ່າງ່າຍເນາະ. ເອົາ ແລ້ວກະໄປນຳກັນທຸກຄົນ ຮັກແພງກັນຄືເກົ່າ. ຈົບກັນຄລິບໜ້າ ເຈີກັນຄລິບໜ້າ ເວົ້າຜິດວ່າຖືກກໍໄດ້. ສຳລັບຄລິບນີ້ກະປະມານນີ້.